ເນາະ ເຮົາມາຕໍ່ຂໍ້ທີສອງເນາະ ຕົວນີ້ແມ່ນຄຳຖາມພາກໄຟຟ້າກະແສສະຫຼັບເນາະ ວົງຈອນ RLC ເນາະ ຕົວນີ້ແມ່ນຕໍ່ແບບລຽນກັນເນາະ ດັ່ງຮູບເນາະ ໃນນີ້ ແຕ່ວ່າຄວາມຕ້ານໄຟຟ້າຕົວນີ້ເນາະ ຂອງເຄື່ອງຕ້ານນີ້ປ່ຽນແປງເນາະ. ຂໍ້ ກ ໄກ່ ແມ່ນໃຫ້ຊອກຄ່າຕົວ R ເນາະ ເພື່ອໃຫ້ກຳລັງໄຟຟ້າຢູ່ໃນເຄື່ອງຕ້ານມີຄ່າໃຫຍ່ສຸດ ເມື່ອຄວາມຕ້ານພາຍໃນວົງຈອນເທົ່າສູນເນາະ. ຂໍ້ນີ້ແມ່ນຄວາມຕ້ານພາຍໃນແມ່ນຕົວ R ເນາະ ເທົ່າສູນ. ເອົາ ອາຈານຊິພາແກ້ຂໍ້ ກ ໄກ່ ກ່ອນເນາະ. ເອົາສິ່ງທີ່ຮູ້ເນາະ ເຮົາມີຕາມໂຈດເລີຍເນາະ. ອັນນີ້ເນາະ ຕົວນີ້ແມ່ນສິ່ງທີ່ເຮົາຮູ້ ມີທັງຜົນລົບລະດັບໄຟຟ້າຢູ່ສອງສົ້ນເນາະ AB L ເທົ່າກັບໜຶ່ງສ່ວນປີເຮນຣີເນາະ ແລ້ວກໍ C ເນາະ ຄວາມທ້ອນເນາະ 10 ກຳລັງລົບ 4 ສ່ວນ 2 ປີເນາະ. ເອົາຂໍ້ ກ ເນາະ ເຮົາມີ UAB ເທົ່າໃຫ້ກັບ ຕົວນີ້ອາຈານຊິຂຽນສູດເນາະ U max ເນາະ ຫຼືວ່າ UM ເນາະ ຕົວນີ້ເປັນຕຳລາຂອງໂກສເນາະ ໂອເຄ ໂອເມກາ T ເນາະ. ສະນັ້ນຢູ່ໃນນີ້ເນາະ U max ເນາະ ຜົນລົບລະດັບໄຟຟ້າສູງສຸດຈະເທົ່າໃຫ້ກັບ 200 ຮາກຂັ້ນສອງຂອງສອງເນາະ ແລະກະ URMS ນີ້ເນາະ ຫຼືວ່າຜົນລົບມີຜົນເນາະ ເທົ່າໃຫ້ກັບ U max ສ່ວນໃຫ້ກັບສອງສອງເນາະ ຈະເທົ່າໃຫ້ກັບ 200 ຮາກຂັ້ນສອງຂອງສອງ ສ່ວນຮາກຂັ້ນສອງຂອງສອງ. ໂອເຄເນາະ ຍັງເຫຼືອແຕ່ URMS ຈະເທົ່າໃຫ້ກັບ 200 ໂວນເນາະ. ສ່ວນຄວາມໄວໂມງເນາະ ສົມທຽບໃສ່ກັບນີ້ເນາະ ເປັນ 100 ປີເນາະ ແລ້ວກະໂອເມກາເທົ່າໃຫ້ກັບ 100 ປີເນາະ 100 ປີ ຕົວນີ້ຫົວໜ່ວຍມັນເປັນຣາດຽນຕໍ່ວິນາທີເນາະ. ພວກນ້ອງສາມາດນຳໃຊ້ສູດນີ້ໄດ້ເນາະ. ຈາກສູດ P ເທົ່າໃຫ້ກັບ ຕົວນີ້ແມ່ນກຳລັງໄຟຟ້າສະເພາະເນາະ ຢູ່ໃນຕົວ R ນີ້ເນາະ ຈະແມ່ນ R ຄູນ I ກຳລັງສອງເນາະ ຫຼືພວກນ້ອງອາດຈະໃຊ້ສູດ P ເທົ່າໃຫ້ກັບ ອັນສັງ U ກຳລັງສອງສ່ວນ R ກໍໄດ້ເນາະ ເພາະວ່າເຮົາຈະໃຊ້ສູດອັນໃນປຶ້ມແບບກໍໄດ້ເນາະ ແຕ່ວ່າຜົນລັບມັນຈະຄືກັນເນາະ. I ນີ້ແມ່ນ U ຕົວນີ້ແມ່ນ U ມີຜົນເນາະ ສ່ວນໃຫ້ກັບ ໂທດນະ ຕົວນີ້ກໍຕ້ອງເປັນ Z ເນາະ Z ນີ້ແມ່ນຄວາມຕ້ານເນາະ ຄວາມຕ້ານລວມຂ ຂອງວົງຈອນເນາະ ວົງຈອນຕໍ່ລຽນຕົວນີ້ເນາະ ຈະບໍ່ແມ່ນກົດເກນໂອມວ່າ U ສ່ວນ R ອີກຕໍ່ໄປເນາະ ຈະແມ່ນຄວາມຕ້ານທັງໝົດຂອງວົງຈອນເຄື່ອງຕ້ານ ເກາະສາຍ ແລ້ວກໍເຄື່ອງຖອດນີ້ນະ. ເຊິ່ງໃນນັ້ນເນາະ Z ກຳລັງສອງເນາະ ວົງຈອນເຄື່ອງຕ້ານໄຟຟ້າເນາະ ລວມ ຫຼືວ່າຄວາມຕ້ານແຝງນີ້ເນາະ ຈະເທົ່າໃຫ້ກັບ R ກຳລັງສອງ ຕົວນີ້ເປັນ R ໃຫຍ່ເນາະ ໃນເມື່ອຄວາມຕ້ານພາຍໃນຄືຕົວ R ນ້ອຍເທົ່າສູນ ເຮົາບໍ່ຂຽນໃສ່ກໍໄດ້ເນາະ ຈະແມ່ນ ZL ລົບ ZC ທັງໝົດຂຶ້ນກຳລັງສອງເນາະ ຂຶ້ນກຳລັງສອງ ເຮົາກໍມາຊອກ ZL ເນາະ ZL ຈະເທົ່າໃຫ້ກັບ L ຄູນກັບຄວາມໄວໝູນເນາະ ຕ້ອງໄປເບິ່ງສູດຄືນເນາະ L ນີ້ແມ່ນໜຶ່ງສ່ວນປີ ມາຄູນໃຫ້ກັບ 100 ປີ ປີກັບປີໝົດໄປ ຍັງເຫຼືອແຕ່ 100 ຄວາມຕ້ານຕົວນີ້ ຄວາມຕ້ານຂອງເກາະສາຍ 100 ໂອມເນາະ ເທົ່າ 100 ໂອມ. ຕໍ່ມາແມ່ນ ZC ເທົ່າໃຫ້ກັບໜຶ່ງສ່ວນໂອເມກາ C ແທນໃສ່ເນາະ ໜຶ່ງສ່ວນໃຫ້ກັບ 100 ປີ ມາຄູນໃຫ້ກັບ 10 ກຳລັງລົບ 4 ເນາະ ຫານໃຫ້ 2 ປີຕົວນີ້ເນາະ ຫານໃຫ້ 2 ປີ ອາຈານຊິຍ້າຍຂຶ້ນໄປເທິງເລີຍເນາະ ມາຄູນໃຫ້ກັບ 2 ປີ ປີກັບປີຮອນອອກເນາະ ຕົວນີ້ 200 ຈະແມ່ນຮອນໃຫ້ເນາະ ຍັງເຫຼືອຢູ່ 50 ມາຄູນໃຫ້ກັບ 10 ກຳລັງລົບ 4 R ຕົວນີ້ເລກຄູນເນາະ ທີ່ວ່າກຳລັງເປັນລົບຍ້າຍຂຶ້ນເທິງ ຈະກາຍເປັນກຳລັງບວກເນາະ 10 ກຳລັງ 4 ຫານໃຫ້ 50 ໂອເຄເນາະ ຫານໃຫ້ 50 ຈະແມ່ນໜຶ່ງ 10000 ເນາະ ຫານ 50 ຈະອອກຢູ່ 200 ເນາະ ZC ຈະເທົ່າໃຫ້ກັບ 200 ໂອມ. ໂອເຄເນາະ ແຕ່ວ່າໂຈດນີ້ເນາະ ແມ່ນໃຫ້ຊອກຫາຄວາມຕ້ານຂອງເຄື່ອງຕ້ານເນາະ ເພື່ອເຮັດໃຫ້ກຳລັງໄຟຟ້ານີ້ມີຄ່າໃຫຍ່ສຸດເນາະ. ເອົາ ຕົວຢູ່ນີ້ເນາະ ອາຈານຊິມາຂຽນຄືນສູດຕົວນີ້ເນາະ ສູດກຳລັງໄຟຟ້າອັນນີ້ເນາະ ກັບຕົວນີ້ເນາະ. ໂອເຄ ອາຈານຈະໄດ້ P ເທົ່າໃຫ້ກັບ U ກຳລັງສອງສ່ວນ Z ກຳລັງສອງຄູນກັບ R ເອົາ ອາຈານຈະເອົາ R ມາຢູ່ເບື້ອງຂວາເນາະ Z ກຳລັງສອງເທົ່າຕົວນີ້ເນາະ ຈະແມ່ນ U ກຳລັງສອງຄູນ R ສ່ວນໃຫ້ກັບເນາະ R ກຳລັງສອງບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ R ເນາະ. ເອົາ P ຕົວນີ້ແມ່ນ P ຂອງ ສະເພາະເນາະ ເຮົາອາດຈະຂຽນແບບນີ້ນຳໄດ້ PR ເນາະ ນິດໜຶ່ງ ອາຈານລຶບໃໝ່. ໂອເຄ PR ເນາະ ເພື່ອເຮັດໃຫ້ກຳລັງໄຟຟ້າເນາະ ມີຄ່າໃຫຍ່ສຸດເນາະ. ຕົວນີ້ເຮົາຈະໄດ້ແບບໃດເນາະ ເພື່ອຊອກຕົວນີ້ ອາຈານຊິພາມາຄິດໄລ່ຜົນຕຳລາເນາະ. ໄລ່ຜົນຕຳລາ ຕາມຄວາມຕ້ານໄຟຟ້າເນາະ ຄວາມຕ້ານຂອງເຄື່ອງຕ້ານເນາະ. ຕົວນີ້ກໍແມ່ນ PR ສ່ວນໃຫ້ກັບ DR ຕົວ D ເນາະ. ທັງໝົດນີ້ກໍແມ່ນໄລ່ຕາມ R ຄືເກົ່າເນາະ. U ກຳລັງສອງຄູນ R ສ່ວນໃຫ້ກັບ R ກຳລັງສອງ ບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ. ຕົວນີ້ແມ່ນໄລ່ຕາມ R ອາຈານຂີດເອົາກໍໄດ້ເນາະ ເປັນຜົນຕຳລາຂັ້ນໜຶ່ງເນາະ. ຫຼືບໍ່ເນາະ ຖ້າພວກນ້ອງຄິດວ່າມັນ ເອີ້ນວ່າໄລ່ຜົນຕຳລາຍັງບໍ່ຢາກຄັກເນາະ ພວກນ້ອງກໍສາມາດໄປຊອກຫາອັນນັ້ນ ເອີ້ນວ່າອະສົມຜົນຂອງຕົວນີ້ເນາະ ໂກຊີເນາະ ໄປເສີດເບິ່ງໃນອິນເຕີເນັດເນາະ ເປັນອະສົມຜົນຂອງໂກຊີເນາະ ສົມຜົນຂອງໂກຊີນີ້. ຕໍ່ເລີຍເນາະ ໄລ່ຜົນຕຳລາ ໃຊ້ສູດນີ້ເນາະ. ໃນວິຊາຄະນິດສາດເນາະ U ສ່ວນ V ທັງໝົດຂີດເນາະ ຈະເທົ່າໃຫ້ກັບ U ຂີດ V ເນາະ ລົບ UV ຂີດ ສ່ວນໃຫ້ກັບ V ກຳລັງສອງເນາະ ໄລ່ຜົນຕຳລາເນາະ ຂອງ U ຄູນກັບ V ມາລົບໃຫ້ຄ່າຂອງ U ມາຄູນກັບຜົນຕຳລາຂອງ V ເນາະ ສົມທຽບເນາະ. ສະນັ້ນເຮົາຈະໄດ້ເນາະ PR ສ່ວນໃຫ້ກັບ DR ເນາະ ເທົ່າໃຫ້ກັບ ເອົາ ອາຈານຂຽນໃຫ້ລະອຽດຊະ ອາຈານມາຊິລັດເອົາ R ຂີດເນາະ ມາຄູນໃຫ້ກັບ R ກຳລັງສອງ ຕົວລຸ່ມ ບວກໃຫ້ກັບ RZL ລົບ ZC ຂຶ້ນກຳລັງສອງ ເອົາ ມາລົບໃຫ້ກັບ U ກຳລັງສອງ R R ກຳລັງສອງ ບວກໃຫ້ກັບ ZL ລົບ ZC ທັງໝົດກຳລັງສອງ ເອົາ ຂີດ ທັງໝົດນີ້ ສ່ວນໃຫ້ກັບ R ກຳລັງສອງ ບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ທັງໝົດກຳລັງສອງອີກເນາະ. ເຮົາຕ້ອງອີງໃສ່ຕາມສູດເນາະ ສົມທຽບເອົາ ໄລ່ຕາມ ຕົວນີ້ແມ່ນໄລ່ຕາມ R ເນາະ. ສະນັ້ນ ຜົນຕຳລາຂັ້ນໜຶ່ງຂອງ R ກໍອອກໜຶ່ງເນາະ ຍັງເຫຼືອແຕ່ U ເບິ່ງນີ້ຂຽນໄວ້ຄືເກົ່າເນາະ. PR ເທົ່າໃຫ້ກັບ ໂທດເນາະ ລືມນຳນະ ຍັງເຫຼືອແຕ່ U ກຳລັງສອງເນາະ ຕົວນີ້ມັນເປັນຄູນເຂົ້າໄປ R ກຳລັງສອງບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ຕົວນີ້ລົບ ຕົວນີ້ໄລ່ແຕ່ R ເນາະ ຕົວນີ້ເທົ່າສູນເນາະ ອັນ ZL ລົບ ZC ນີ້ເທົ່າສູນແລ້ວ ຍັງເຫຼືອແຕ່ນີ້ ຜົນຕຳລາຂອງ R ກຳລັງສອງຈະອອກຢູ່ 2R ເນາະ 2R ມາຄູນກັບ R ຈະໄດ້ເປັນ R ກຳລັງສອງ ສະນັ້ນຕົວນີ້ຈະແມ່ນ 2 U ກຳລັງສອງຄູນກັບ R ກຳລັງສອງ ເພາະວ່າ R ນອກນີ້ຂຽນໄວ້ຄືເກົ່າເນາະ ແຕ່ວ່າມາຄູນໃຫ້ກັບ 2R ຈະອອກເປັນ 2R ກຳລັງສອງ ອາຈານຂຽນສອງໄວ້ທາງໜ້າເນາະ ນີ້ເທົ່າສູນເນາະ ທັງໝົດນີ້ຫານໃຫ້ກັບຕົວລຸ່ມເນາະ R ກຳລັງສອງມາບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ແລະ ທັງໝົດຂຶ້ນກຳລັງສອງອີກເນາະ ແບບນີ້ເນາະ ເຮົາຊິໄລ່ໄດ້ແນວໃດ? ໂອເຄເນາະ ມັນມີເງື່ອນໄຂເນາະ ເງື່ອນໄຂກໍຄືວ່າເນາະ ເພື່ອເຮັດໃຫ້ ເພື່ອເຮັດໃຫ້ ແຕ່ວ່າຊິຂຽນຕົວ P ມັນຈະຄ້າຍຄືຕົວ R ກຳລັງໄຟຟ້ານີ້ເນາະ ໃຫຍ່ສຸດ ຫຼືວ່າຫຼາຍສຸດເນາະ ສະເພາະຢູ່ໃນຄວາມຕ້ານຂອງເຄື່ອງຕ້ານນີ້ເນາະ ຕ້ອງໃຫ້ຜົນຕຳລາເນາະ ຕ້ອງເຮັດໃຫ້ຜົນຕຳລາຂອງເນາະ ຫຼືວ່າທາງລຸ່ມນີ້ຕ້ອງເທົ່າສູນເນາະ ເພື່ອເຮັດໃຫ້ກຳລັງໃຫຍ່ສຸດເນາະ ຫຼືວ່າໃຫ້ຜົນຕຳລາຂອງຕົວນີ້ເນາະ PDR ນີ້ເທົ່າສູນເນາະ ເຮົາກໍເອົາເບື້ອງນີ້ເນາະ ເບື້ອງຊ້າຍນີ້ ເບື້ອງຊ້າຍມືທາງເທິງນີ້ເນາະ ມາເທົ່າສູນເນາະ ເຮົາຈະໄດ້ U ກຳລັງສອງ ນີ້ກໍ U ກຳລັງສອງ ນີ້ກໍ U ກຳລັງສອງເນາະ ອາຈານແຍກເລີຍເນາະ ຈະໄດ້ເປັນ ຕົວນີ້ R ກຳລັງສອງແຍກໄປເນາະ ລົບ 2R ຈະແມ່ນ ອາຈານຊິຂຽນເບື້ອງນີ້ກ່ອນເດີ ZL ລົບ ZC ຂຶ້ນກຳລັງສອງ ມາລົບໃຫ້ກັບ R ກຳລັງສອງເນາະ ວ່າເອົາຕົວນີ້ໂຮມກັນ ແລ້ວມາສ່ວນໃຫ້ກັບເນາະ ຕົວນີ້ R ກຳລັງສອງບວກໃຫ້ກັບ ZL ລົບ ZC ທັງໝົດກຳລັງສອງ ທັງໝົດກຳລັງສອງອີກເທົ່າສູນ ເອົາຕົວນີ້ມາຫາສູນກໍເທົ່າກັບສູນເນາະ. ເອົາໂຕອັນເອີ້ນວ່າໂພດເນາະ ສະນັ້ນຈະຍັງເຫຼືອພຽງແຕ່ U ກຳລັງສອງ ແລ້ວກະ ZL ລົບ ZC ຂຶ້ນກຳລັງສອງ ລົບ R ກຳລັງສອງ ເທົ່າສູນ ແລ້ວເຮົາກໍມາໃຊ້ສູດຄະນິດສາດນີ້ກ່ຽວກັບການແຍກສ່ວນຄູນເນາະ A ຄູນ B ເທົ່າສູນ A ເທົ່າສູນ B ກໍເທົ່າສູນເນາະ ສະນັ້ນຕົວນີ້ U ຈະເທົ່າສູນເນາະ ຈະໄດ້ U ນີ້ເທົ່າສູນ ແລ້ວກະເນາະ ZL ລົບ ZC ຂຶ້ນກຳລັງສອງ ລົບ R ກຳລັງສອງ ເທົ່າ 0 ເຮົາໄລ່ແຕ່ເບື້ອງລຸ່ມເດີເນາະ. ຈະສັງເກດເຫັນວ່າ R ກຳລັງສອງຈະເທົ່າໃຫ້ກັບ ZL ລົບ ZC ເນາະ ຂຶ້ນກຳລັງສອງ R ຈະຕ້ອງເປັນຄ່າບວກສະເໝີເນາະ. ສະນັ້ນຕົວນີ້ເນາະ R ຈະເທົ່າໃຫ້ກັບຄ່າສົມບູນຂອງ ZL ລົບ ZC ເນາະ ເປັນຄ່າສົມບູນເນາະ ເພາະວ່າເພື່ອບໍ່ໃຫ້ມັນອອກເປັນຄ່າລົບເນາະ ເພາະວ່າຄວາມຕ້ານໜ້ອຍສຸດແມ່ນເທົ່າ 0 ເນາະ ຈະບໍ່ມີຄ່າລົບ. ແລ້ວເຮົາກໍມາແທນໃສ່ສູດຕົວນີ້ເນາະ ຈາກສູດ ຫຼືວ່າຈາກສົມຜົນ P ເທົ່າໃຫ້ກັບ U ກຳລັງສອງຄູນ R ສ່ວນໃຫ້ກັບ R ກຳລັງສອງ ໂອເຄເນາະ ມາບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງເນາະ. ແທນຄ່າ R ເທົ່າໃດ ບັນຍາ R ເທົ່າໃຫ້ກັບຄ່າສົມບູນຂອງ ZL ລົບ ZC ເນາະ ໃສ່ ເອົາແທນໃສ່ເທິງເນາະ ເຮົາຈະໄດ້ກຳລັງໄຟຟ້າເທົ່າໃຫ້ກັບ U ກຳລັງສອງ ເອົາໃສ່ຕົວນີ້ເລີຍກໍໄດ້ ເອົາໃສ່ ອາຈານໃສ່ວົງເລັບໃຫ້ມັນເລີຍເນາະ ZL ລົບ ZC ທາງລຸ່ມກໍເປັນ R ກຳລັງສອງເທົ່າໃຫ້ກັບ ZL ລົບ ZC ກໍຂຶ້ນກຳລັງສອງເນາະ ມາບວກໃຫ້ກັບ ZL ລົບ ZC ຂຶ້ນກຳລັງສອງ ຕົວນີ້ຂຶ້ນກຳລັງສອງ ຕົວນີ້ຂຶ້ນກຳລັງສອງເນາະ ພື້ນຄືກັນເບິດ ໂຮມກັນເນາະ. P ຈະເທົ່າໃຫ້ກັບ U ກຳລັງສອງ ສ່ວນໃຫ້ກັບ ສອງ ຄ່າສົມບູນເນາະ ZL ລົບ ZC ເພາະວ່າທາງລຸ່ມຈະແມ່ນ 2ZL ລົບ ZC ກຳລັງສອງເນາະ ທາງເທິງນີ້ກໍ ZL ລົບ ZC ເນາະ ມັນເປັນເລກຄູນ ກຳລັງໜຶ່ງກັບ ຮ້ອນກັນອອກ ທາງລຸ່ມຍັງເຫຼືອພຽງແຕ່ ເປັນຫຍັງຄືບໍ່ໃສ່ວົງເລັບເນາະ? ຖ້າໃສ່ວົງເລັບ ເວລາບາງເທື່ອຄ່າຂອງອັນ ZC ມັນໜ້ອຍກວ່າເນາະ ມັນຈະເປັນຄ່າລົບ ມັນຈະເປັນໄປບໍ່ໄດ້ເນາະ ໃນທາງໂຈດ ຫຼືວ່າໃນທາງຟີຊິກເນາະ. ສະນັ້ນ ຕ້ອງໃສ່ຄ່າສົມບູນໃຫ້ມັນເນາະ ແລ້ວມາແທນຄ່າເຂົ້າເນາະ. ຕົວນີ້ແມ່ນ 200 ບໍ່ ຕອນທຳອິດເນາະ ຂຶ້ນກຳລັງສອງ ໂອເຄ ມາຫານໃຫ້ກັບສອງ ຕົວນີ້ແມ່ນອີ່ສັງ 100 ເນາະ ລົບໃຫ້ 200 ເດ້ເນາະ ສາເຫດມັນ ໂທດເນາະ ອາຈານລືມ. ຄ່າສົມບູນນີ້ ຕົວນີ້ມັນຈະອອກຢູ່ 40000 ຫານໃຫ້ກັບ 100 ລົບ 200 ເນາະ ຄ່າສົມບູນນີ້ມັນຈະອອກເປັນບວກເນາະ ຄ່າສົມບູນຂອງລົບຈະອອກບວກ ຕົວນີ້ຈະແມ່ນອອກ 100 ຄືເກົ່າ ມາຄູນສອງ 200. ສະນັ້ນ 40000 ຫານ 200 ກໍອອກຢູ່ 200 ເນາະ. ຫົວໜ່ວຍເປັນວັດເນາະ ຕົວນີ້ແມ່ນ P max ເນາະ ໂທດເນາະ ໃສ່ເລີຍກໍໄດ້ເນາະ P max ເພາະວ່າກຳລັງໃຫຍ່ສຸດເນາະ. ໂອເຄເນາະ ຕົວນີ້ແມ່ນຂໍ້ ກ ໄກ່ເນາະ ດຽວອາຈານຈະມາຕໍ່ຂໍ້ ຂ ໃຫ້.